ນິທານ ໝາປ່າກັບໝາບ້ານ. ໝາປ່າໂຕໜຶ່ງຍ່າງທ່ຽວຫາລ່າເຫຍື່ອຢູ່ຕາມປ່າ, ແຕ່ບໍ່ມີສັດມາໃຫ້ມັນລ່າ, ມັນຈຶ່ງຢູ່ໃນສະພາບອຶດຫິວ, ຮ່າງກາຍຈ່ອຍຜອມ, ອ່ອນເພຍ, ບໍ່ແຂງແຮງຍ້ອນຂາດອາຫານ. ມື້ໜຶ່ງໃນຂະນະໝາປ່າໂຕນັ້ນຍ່າງໄປຕາມປ່າເພື່ອລ່າເຫຍື່ອ, ມັນໄດ້ໄປພໍ້ກັບໝາບ້ານໂຕໜຶ່ງທີ່ຫຼົງທາງເຂົ້າໄປໃນປ່າ. ເມື່ອໝາປ່າໄດ້ພົບກັບໝາບ້ານ, ມັນຢາກລ່າກິນເປັນອາຫານ, ແຕ່ມັນໄດ້ຊັ່ງຊາກຳລັງໃສ່ກັນແລ້ວ ເຫັນວ່າມັນຈະບໍ່ສາມາດຂ້າໝາບ້ານໂຕນັ້ນໄດ້ ເພາະວ່າໝາບ້ານໂຕນັ້ນໃຫຍ່, ຕຸ້ຍພີ ແລະ ແຂງແຮງກວ່າ. ມັນຈຶ່ງວາງກົນອຸບາຍເຂົ້າໄປທັກທາຍເພື່ອຕີສະໜິດ. ສະບາຍດີອ້າຍໃຫຍ່, ມາແຕ່ໃສນໍ? ຄືວ່າຮູບຮ່າງຕຸ້ຍພີສະຫງ່າຜ່າເຜີຍແທ້, ອິດສາເດນໍ? ໝາປ່າກ່າວທັກທາຍໝາບ້ານ. ຂ້ອຍມາແຕ່ໃນເມືອງພຸ້ນແລ້ວ, ວ່າງໆເລີຍຖືໂອກາດມາທ່ຽວປ່າຫາຊົມປ່າ ຊົມນົກເພື່ອຜ່ອນຄາຍອາລົມ. ເຈົ້າເດເປັນຈັ່ງໃດ? ຊ່າງວ່າຈ່ອຍແທ້, ກິນບໍ່ອີ່ມບໍ່? ໝາບ້ານຕອບ ແລະ ຖາມໝາປ່າຄືນ. ໝາປ່າຕອບວ່າ ແມ່ນແທ້, ຢູ່ໃນປ່ານີ້ອາຫານການກິນມີໜ້ອຍ, ກິນບໍ່ຄ່ອຍອີ່ມ. ມື້ໃດລ່າສັດໄດ້ກໍໄດ້ກິນ, ມື້ໃດລ່າບໍ່ໄດ້ກໍອຶດຫິວ. ໝາບ້ານຊວນໝາປ່າໄປຢູ່ນຳວ່າ ຫາກເຈົ້າຢາກຢູ່ດີ, ກິນດີ, ຕຸ້ຍພີຄືຂ້ອຍນີ້, ບໍ່ຍາກດອກ, ມີແຕ່ອອກຈາກປ່າໄປຢູ່ໃນເມືອງນຳຂ້ອຍ. ອາຫານການກິນບໍ່ອຶດ, ເຈົ້ານາຍຈັດບ່ອນໃຫ້ຢູ່. ຮອດຍາມກິນເພິ່ນກໍເອົາອາຫານມາໃຫ້ກິນ, ວຽກຂອງເຮົາກໍບໍ່ມີຫຍັງຫຼາຍ. ມີແຕ່ຄອຍເຝົ້າບ້ານເຈົ້ານາຍ, ບໍ່ໃຫ້ຄົນມາກວນ, ມາລັກເຄື່ອງ, ແຕ່ຂໍ້ສຳຄັນຕ້ອງຮູ້ປະຈົບປະແຈງເຈົ້ານາຍ, ເພື່ອໃຫ້ເພິ່ນຮັກ ແລະ ໃຫ້ລາງວັນ. ໝາປ່າໄດ້ຕົກລົງໄປຢູ່ໃນເມືອງນຳໝາບ້ານ. ທັງສອງໄດ້ຍ່າງຮຽງຂ້າງກັນໄປຢ່າງສະໜິດສະໜົມ. ໝາປ່າສັງເກດເຫັນຄໍໝາບ້ານເປັນແປ້ວ ຈຶ່ງຖາມໝາບ້ານວ່າ ຄໍອ້າຍເປັນຫຍັງ ຄືວ່າເປັນແປ້ວ? ໂອຍ, ຮອຍແປ້ວນີ້ບໍ່ມີຫຍັງສຳຄັນດອກ, ພຽງແຕ່ເປັນຮອຍໂສ້ທີ່ເຈົ້ານາຍເພິ່ນເອົາໂສ້ມາລ່າມເຮົາໄວ້ ເພື່ອບໍ່ໃຫ້ເຮົາລັກໜີເທົ່ານັ້ນເອງ, ໝາບ້ານຕອບໝາປ່າ. ເມື່ອໝາປ່າໄດ້ຍິນດັ່ງນັ້ນ, ເຖິງກັບສະດຸ້ງຕື່ນໄດ້ສະຕິ. ໂຖ, ຄິດວ່າຈະໄດ້ຢູ່ດີກິນດີ, ມີຄວາມສຸກ, ແຕ່ທີ່ແທ້ແມ່ນໄປເປັນຂ້າທາດໃຫ້ເຂົາເອົາໂສ້ລ່າມຄໍໄວ້. ປາກທ້ອງໄດ້ກິນອີ່ມກໍຈິງ, ແຕ່ຈິດໃຈເຈົ້າຄົງທຸກທໍລະມານ. ຖືກເຂົາລ່າມໂສ້ໄວ້, ຢາກໄປໃສມາໃສກໍໄປບໍ່ໄດ້. ໝາປ່າເວົ້າຂຶ້ນພຶມພຳ. ເມື່ອໝາປ່າເວົ້າດັ່ງນັ້ນແລ້ວ, ມັນກໍຫັນຫຼັງກັບ ແລະ ສັ່ງລາໝາບ້ານວ່າ, ນ້ອງລາກ່ອນເນີອ້າຍ. ນ້ອງໄປເຮັດຄືອ້າຍບໍ່ໄດ້ດອກ, ມັນຄົງທໍລະມານພິລຶກ, ລາກ່ອນ. ເວົ້າແລ້ວໝາປ່າກໍຍ່າງກັບຄືນເຂົ້າປ່າຫາຍໄປ. ນິທານເລື່ອງນີ້ໃຫ້ຄະຕິສອນໃຈວ່າ, ອິດສະຫຼະພາບເປັນສິ່ງສຳຄັນ, ອາຫານການກິນເອົານຳຫຼັງ. ມີອິດສະຫຼະພາບບໍ່ເປັນຂ້າທາດແມ່ນສິ່ງປະເສີດ, ແມ່ນສັກສີຂອງຄວາມເປັນມະນຸດ.